ກັບໂລກ 40 ເຮົາມາຕໍ່ EP 2 ກັນ. ຫຼັງຈາກແລ້ວລິເບລາ ເຮົາກໍມາຖາມຊອນຕັສເນາະ ມັນກໍຈະບອກໃຫ້ໄປຖາມບັກອາກອບ. ອັນນີ້ເຮົາຈະເຮັດພາລະກິດລາຍວັນໄປເລີຍເນາະ ໄປຖາມບັກອາກອບ. ອາກອບເຮົາກໍຈະລົງໄປທາງລຸ່ມພຸ້ນແຫຼະ ໂຄດໄກເລີຍນະ ລົງໄປເລື້ອຍໆ. ແຕ່ກີ້ມັນບໍ່ໄດ້ຢູ່ບ່ອນນີ້ເດ້ ອາກອບນີ້ ຢູ່ເທິງພຸ້ນເນາະ ຢູ່ອັນທາງໄປເມໂນພຸ້ນນະ. ດຽວນີ້ມັນອັບເດດມາຢູ່ພີ້ ນີ້ເນາະ ຖາມມັນປຶບ ເຮົາກໍຕ້ອງໄປຖາມແວເນີຕໍ່ເນາະ ວາເດີເນາະ ວາເດີ ຫຼືວ່ານອນສະກອນ ອີ່ຫຍັງນີ້ລະ ຈັກຊື່ມັນ. ຖາມບັກອັນນີ້ກ່ອນເນາະ. ມັນໃຫ້ໄປເອເຣໂພໂຕນະ ຕົວນີ້ເນາະ ມາມິຕິຕົວນີ້ ຈຶບ ກົດຂ້າມເຂົ້າມາ ໄປເອົາເມັດສີສົ້ມ ຈະໄປເອົາເມັດສີສົ້ມເລີຍ. ມັນກໍຈະມີຝູງສະກໍປອນ ສະກໍປຽນ. ສະກໍປຽນ ກາກໆ ແຕ່ເວລ 13 ນີ້ກໍສູ້ຊີວິດຢູ່ເດ້ເນາະ ແຖມບໍ່ມີເກາະອີກ. ພໍດີເຮົາມີເງິນຢູ່ 1000 ປາຍເນາະ ໄປຊື້ໄອເທັມຕົວນີ້ມາ 700 ໄອເທັມ 33 ຕີເຂົ້າໄປ ຕີເຂົ້າໄປ ເອົາ ເອົາ ສູ້ຊີວິດ ສູ້ຊີວິດແບບເຕັມທີ່ເລີຍ. ມາຈຸດນີ້ກໍຈະມາໄດ້ເລືອດຢູ່ນີ້ເນາະ ເລືອດຢູ່ນີ້ ສະກໍປອນມາ ເຮົາຈະບໍ່ຕີກັບມັນເນາະ. ແມ່ນໃຜມາ XX ໂຢ ວ່າຊັ້ນ. ບໍ່ທັນຕອບເນາະ ເຮັດຄລິບຢູ່ຕອນນີ້. ເຮົາກໍມາຕຳເອົານີ້ ປຶບ ຕຶບ ໄປຕໍ່ບາດນີ້ ແລ້ວກໍຂຶ້ນມາ ອອກມາເນາະ ໄປຖາມມັນອີກ ຖາມບັກວາເດີ ອີ່ຫຍັງນະ ວາເດີຢູ່ໃສເນາະ ນີ້ເນາະ ຈຶບ ໄດ້ EXP ມາເທົ່າໃດ 500 ບາດ. ມັນບອກໃຫ້ເຂົ້າໄປໃນຖ້ຳນີ້ນະ ກໍຈະເຂົ້າມາໃນຖ້ຳນີ້ ມັນກໍຈະມີກະດາດໃຫ້ເນາະ ດອບຖິ້ມເລີຍເຮົາ. ໄດ້ອາເມຣາມານີ້ ອາເມຣາເນາະ ເພັດຟ້າ ອ່ານຂຽວມາ ຈຶບ ຖາມ ເຢ ມັນກໍຈະບອກໃຫ້ໄປຫາ ໄປໂຊໂລມາເນາະ ໄປຫາບັກໂອຄູຣຳ ໄປທາງມິຕິເນາະ. ເກັບໄປເພີ່ມ ໄປມິຕິຕົວທີສອງ ແລ້ວກໍຍ່າງຂຶ້ນເທິງໄປ. ເສັ້ນທາງອີກຍາວໄກກັບຝູງສະກໍປອນ. ອອກມາທະລຸມາເມືອງໂຊໂລມາ ມິນິໂຊໂລມາ ເປັນເມືອງນ້ອຍນະ ເມືອງນີ້ບໍ່ໂຫດ ບໍ່ມີງູຂາວ ແລ້ວກໍບໍ່ມີສະກໍປຽນຂາວເນາະ. ເຂົ້າໄປ ເອີຍ ສັບຂາຫຼອກ ໝ່ອງນີ້ໜ້າຈະມີເຕົ້າເລືອດແນ່ນອນ ເກັບຂອງໄວ້ກ່ອນ. ປັບ ນັ້ນ ໄດ້ມາລະ ເຕົ້າເລືອດ. ໄປທາງນີ້ໄກເນາະ ກັບທາງເກົ່າ. ລົງໄປທາງລຸ່ມກໍຈະເຈີສະກໍປຽນອີກໂຕ ແລ້ວກໍກະໂດກຄົນຕາຍ ແລ້ວກໍນີ້ຊາກສົບໃຜບໍ່ຮູ້ ແລ້ວກໍຊາກຄວາຍຕາຍເທື່ອໜຶ່ງເນາະ ແລ້ວກໍນ້ຳເຕົ້າອຳພັນ. ມັນຖືກພວກຝູງສະກໍປຽນກິນໝົດລະພວກນີ້ ເຫຼືອແຕ່ກະດູກ ບໍ່ມີຊີ້ນ ບໍ່ມີເນື້ອ. ຕີເຂົ້າໄປ ໃຫ້ມັນລຸມໂລດ ເລືອດ 350 ບໍ່ມີຕາຍຢູ່ລະ ໝັ້ນໃຈໃນເລືອດຕົວເອງ. ມາເຈີລະ ໂອໂຄ ໂຄ ໂຄ ໂຄລຳ ອີ່ຫຍັງເນີ້ຍ ໄປ ລົງໄປທາງລຸ່ມຕໍ່ບາດນີ້. ດອບຕົວນີ້ຖິ້ມກັນກໍໄດ້. ຖ້າມັນບໍ່ມີຫຍັງລະ ເຊບມິຕິໄວ້ຈັກອັນຊະ. ຊິງຕໍ່ ໄປຕໍ່ເລື້ອຍໆ ມັນກໍຈະມາເຈີນັກເວດໂຕກະຈ້ອຍລອຍໂຕໜຶ່ງ. ຂ້າມຈຸດນີ້ໄປເນາະ. ອ້າວ ໄອ້ສະກໍ ສະກໍ ສະກໍຕັນທາງເນາະ ຂ້າຖິ້ມ. ນີ້ອີກໂຕໜຶ່ງ. ອ້າວ ແລັກ ໄປ ອອກມາເນາະ. ອອກມາທາງນອກກໍຈະມາເຈີພວກຝູງຂີ້ກະເດືອນຕາຍແດດ ແລ້ວກໍຈະເຈີກອງ ກອງເຕົ້າເລືອດ ບວກມານາເນາະ ລົງໄປ. ອັນນີ້ເມືອງທະເລຊາຍຊາຮາຣາ ເຂົ້າໄປເນາະ. ໂອ້ຍ ບໍ່ຈື່ເສັ້ນທາງລະ ແລ້ວກໍມາເຈີພວກສະເກເລຕັນ ໄອ້ຜີກະດູກ ສະເກເລຕັນເຮົາຈະບໍ່ຂ້າເນາະ ມັນເລເວລ 11 ມັນເລເວລນ້ອຍກວ່າເຮົາເດ້. ນີ້ເດ້ ສະເກເລຕັນ ສະເກເລຈີ ມານີ້ຕ້ອງມີເຕົ້າເລືອດລະ ມີອີ່ຫຼີ. ໂອ້ຍ ເຮົາມາຜິດທາງເນາະ ທີ່ແທ້ມັນຢູ່ເທິງພຸ້ນ. ມັນບອກໃຫ້ໄປເອົາເອກະສານນຳຄົນຕາຍຢູ່ໃນນີ້ ທີ່ມີສະເກເລຕັນເຝົ້າ. ເຊບມິຕິໄວ້ຈັກອັນ ໄປ ລົງໄປ ນີ້ເນາະ ແທຣັບ ເອີຍ ມັນພື້ນທີ່ບໍ່ວ່າງວະ ເອົາສວນເຂົ້າໄວ້ ລຽບຮ້ອຍ ກໍຈະໄດ້ກະດາດທິດຊູມາເຊັດກົ້ນມາໃຫ້ໜຶ່ງ. ໄອ້ດຣອບ ໄປຖາມເບິ່ງກ່ອນເນາະ ຈັ່ງຄ່ອຍດຣອບ. ປົກກະຕິດຣອບເລີຍກໍຄືວ່າໄດ້ນະ ບໍ່ຈື່ລະເວີຍ ດົນລະ. ນີ້ເນາະ ກັບທາງນີ້ເຮົາ ແລ້ວກໍສະເກເລຕັນ ສະເກເລຈີ ຍ່າງດ້ວຍຄວາມວ່ອງໄວ ຈົນສະເກເລຕັນນີ້ມັນຊ້າເນາະ ມັນຄາສະເປວຢູ່ ມັນນຳເຮົາບໍ່ທັນຢູ່ແລ້ວ. ມັນບໍ່ຄືພວກຂີ້ກະເດືອນ ຫຼືວ່າພວກສະກໍປຽນ ມັນເປັນພວກສາຍຕີໄວ ມັນບໍ່ແມ່ນສາຍສະເປວນະ. ເຈີໃຜມານີ້ ວອນ ວອນເອົາຫຍັງ? ເວົ້າໄປເລື້ອຍເນາະ ເຮົາກໍເວົ້າໄປເລື້ອຍ ແລ້ວກໍມາພີ້ ມາຖາມໂອຄາລາຄູລັມ ໂອລາຄູລັມ ຜີກະດູກອີ່ຫຍັງນະ ຖາມມັນໄດ້ບໍ່? ມັນບໍ່ແມ່ນຄົນ ເຮົາກໍຍັງຖາມມັນເນາະ. ຂຶ້ນມາຟາດທາງນີ້ກໍຈະມີສະກໍປຽນຕົວໜຶ່ງ ແລ້ວກໍຍ່າງຂ້າມມາ ຂ້າມໄປ ແລ້ວກໍມາເຈີ ຫີບສົມບັດສອງຫີບທີ່ວ່າງເປົ່າ ແລ້ວກໍໄປຕໍ່ເລື້ອຍໆ ອຸ້ຍ ແລ້ວກໍມາເຈີໄອເທັມສອງໄອເທັມ ເປັນໄອເທັມທີ່ຂີ້ກະເດືອນຖິ້ມໃຫ້ນະ. ເຂົ້າມາເບິ່ງທາງໃນນີ້ ເຂົ້າມາລົງມາລຸ່ມກໍຊິເຈີສະເກເລຕັນ ສະເກເລຕັນ ຍ່າງລົງໄປເລື້ອຍໆ ແລ້ວກໍຈະມາເຈີ ອະໄລ ມິຕິ ເຮົາກໍເຊບເຂົ້າໄປເນາະ ແລ້ວກໍໄປຊອກຫາໂລງສົບ ໜ້າຈະຢູ່ຕົງນີ້ນີ້ເອງ. ຮຽບຮ້ອຍ ໄດ້ໂລງສົບແລ້ວກໍອອກໄປ ແລ້ວກໍເຈີພວກກະໂຫຼກຄົນຕາຍທີ່ນັບບໍ່ຖ້ວນ ມັນໂດນສະເກເລຕັນແດກໄປໝົດແລ້ວ ຄວາຍຕາຍໄປໜຶ່ງຕົວ. ແລ້ວກໍຂຶ້ນໄປ ຂຶ້ນໄປແລ້ວກໍອອກມາທາງນີ້ ທາງນີ້ແລ້ວກໍຂຶ້ນໄປເລື້ອຍໆ ໄປເລື້ອຍໆ ແລ້ວກໍມາເຈີຈຸດເກົ່າ ເຈີຂີ້ກະເດືອນຕາຍແດດຕົວໜຶ່ງ ມັນບໍ່ທັນຕາຍນະ ແຕ່ມັນຍັງຢູ່ຄືເກົ່າ. ແມ່ນ້ຳຜ່ານເຂົ້າມາ ແລ້ວກໍທະລຸອອກມາ ຊຶບ ຂຶ້ນມາແລ້ວກໍມາຖາມອຸຄາຄູລັມ ແລ້ວກໍໄດ້ເຕົ້າເລືອດມາອັນໜຶ່ງ. ມັນບອກໃຫ້ຂຶ້ນໄປທາງເທິງ ທາງເທິງກໍມີນະວ່າຊັ້ນ ມີກະດູກຊາກສົບຕົວໜຶ່ງ. ອອກມາ ແລ້ວກໍເຈີຝູງສະເກເລຕັນໂຄດເຍອະ ສອງໂຕພຸ້ນນະ. ເຮົາກໍສູ້ຊີວິດ ໂອ້ຍ ເລືອດໄຫຼປານສາຍນ້ຳ. ແລ້ວກໍຂຶ້ນມາ ຂຶ້ນມາ ຂຶ້ນມາ ໜ້າຈະຢູ່ນີ້ໃກ້ໆເອງນະ. ຢູ່ໂຄດໄກເລີຍ ມິນິ ມິນິ ໂອ້ຍ ສະເກເລຕັນ ສະເກເລຕັນເນາະ. ເອົ້າ ສັບເຂົ້າໄປ ບໍ່ສົນໃຈຫຍັງລະ ກັບຢ່າງດຽວເທົ່ານີ້ ໃຫ້ພາລະກິດມັນໄວທີ່ສຸດເທົ່າທີ່ຈະໄວໄດ້. ເດີນທາງດ້ວຍຄວາມຫຍຸ້ງຍາກເຫຼືອເກີນ. ມີແຕ່ຝູງກະດູກຜີທັງນັ້ນ. ມັນໃຫ້ມັນເຕົ້າເລືອດມາອີກເຕົ້າໜຶ່ງ ກໍຊິງຂຶ້ນໄປທາງເທິງອີກ. ຂີ້ກະເດືອນຕົວນີ້ກໍໄລ່ກັດຢູ່ເນາະ. ເຂົ້າໄປ ຍ່າງດ້ວຍຄວາມໄກແລ້ວເດ້ບັດນີ້ ເພາະວ່າມັນເປັນຫຼຸມສົບຫຼຸມສຸດທ້າຍລະ ຕ້ອງຍາກທີ່ສຸດ. ກັບມາເລເວວເຮົາກໍຈະອັບແລ້ວ ເປັນເລເວວ 14ນະ. ໄປຕໍ່ເລື້ອຍໆ ໄອ້ງູ ໄອ້ຂີ້ກະເດືອນ ນີ້ເຂົ້າມານີ້ ປາສາດໂຄດໃຫຍ່ເວີວັງອະລັງການສະເຫຼືອເກີນ. ແລ້ວກໍມາເຈີຝູງສະເກລະຕັນທັງສີ່ໂຕນີ້. ໂອ້ຍ ຕີກັບແປະ ແປະ ແປະ ຕາຍ. ເອີຍ ເລືອດໄຫຼເປັນໂລຫິດ. ເອີຍ ເອີຍ ຫີບສົມບັດ. ອ້າວ ແລັກ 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 ແລັກຫາພະແສງຫຍັງ? ເອີຍ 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 ເອີຍ. ສັບຂາຫຼອກເລີຍເຮົາ. ຫຼອກຜີໄດ້ ແຕ່ຢ່າຫຼອກຄົນ. ເຮົາຫຼອກຜີໄດ້ເນາະ. ເອີຍ ມັນກໍເປັນຫຍັງຕ້ອງຫຼາຍໂຕຂະໜາດນີ້ວະ? ນີ້ ນີ້ ສັບຂາຫຼອກ ແຕກ. ກັບມາ ນີ້ ຜ່ານກະດູກມາ ລົງໄປ ແລ້ວກໍເຈີຫີບສົບ. ນີ້ ອັນສຸດທ້າຍຂອງເຮົາທີ່ໄດ້ມາກໍຄືເຈຍທິຊູເຊັດຕູດນັ້ນເອງ. ນີ້ ສະເກເລຕິນ ສະເກເລຕັນ ບໍ່ແມ່ນສະເກເລເກດ ໂຕອັນໂຫດແທ້ໆ ໂຕຊາເລຕັນພຸ້ນນະ ທີ່ຢູ່ເມືອງອີພີອອຕິສພຸ້ນ. ສະເກເລຕັນກັບຢູ່ໃສວະ ບໍ່ຈື່ລະ ລືມໄປເບິດລະເນາະ ສະໝອງເລອະເລືອນໄປໝົດລະ ຫຼັງຈາກບໍ່ໄດ້ຫຼິ້ນມາດົນ. ໂອ້ຍ ໄອ້ຂີ້ກະເດືອນຕາຍແດດເອີຍ ຍ່າງໄປຕໍ່ເລື້ອຍໆ. ນີ້ ຊິງໄປທະລຸໄປ ຂ້າມສາຍສີຊົມພູໄປ ກັບມາເນາະ. ໂອເຄ ກັບມາຈຸດນີ້ ເຮົາກໍມາເຈີບັກໂອຄຸລຳ ແລ້ວກໍມາຖາມມັນອີກ. ຊິຈົບເນາະ ເຮົາກໍໄດ້ເລເວລ 14 ເຂົ້າໄປ ອັບເຂົ້າໄປບາດນີ້. ອັບເລືອດກ່ອນເນາະ ເຮົາກໍຈະອັບເລືອດໃຫ້ມັນເປັນ 400 ເນາະ 400 ແລ້ວເຮົາກໍຈະຖາມເທເລພອດກັບມາໃນເມືອງເນາະ ກັບມາຖາມບັກອັນນີ້ເນາະ. ແລ້ວມັນກໍບອກໄປຫາບັກໂກເຊັນ. ຂຶ້ນໄປຫາມັນຢູ່ເທິງພຸ້ນ. ບັກອາກອບນີ້ຖາມບໍ່ໄດ້ຫຍັງລະ ມັນພາລະກິດຂອງມັນຈົບແລ້ວເນາະ. ໄປຫາບັກໂກເຊັນ ຍ່າງຂຶ້ນໄປເທິງພຸ້ນລະ. ນີ້ ຂຶ້ນໄປ ຂຶ້ນໄປພຸ້ນ. ທະລຸຂຶ້ນມາ. ໄປທາງນີ້ ນີ້ເນາະ ໂກເຊັນ. ເຮົາກໍຈະຖາມມັນ ມັນບອກໃຫ້ໄປເມືອງອັສມໍນັ້ນ.